ເຮົາກະພໍຫາຫຍັງໄດ້ ເອົາຫຍັງໄປຄ້າຂາຍໄດ້ກະເອົາໄປກ່ອນເນາະ ເພື່ອຈຸນເຈືອຊີວິດຄອບຄົວໄປຫັ້ນແຫຼະ. ເພາະວ່າຄືເພິ່ນເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ຕົນເປັນທີ່ເພິ່ງແຫ່ງຕົນເນາະ ນີ້ແຫຼະ ທຸກສິ່ງທຸກຢ່າງທີ່ຕູ້ຄຳ ຕູ້ສິດ ສາວກຶມ ທຸກຄົນເນາະ ທຸກຊ່ອງທີ່ເຂົ້າໄປຖ່າຍ ໄດ້ບອກ ໄດ້ເຕືອນນ້ອງມະນາວ ໄດ້ໃຫ້ຄຳແນະນຳທຸກໆຢ່າງວ່າ ເພິ່ນມາຊ່ອຍເຈົ້າເນີ້ຍ ເພິ່ນບໍ່ໄດ້ຊ່ອຍຕະຫຼອດໃດ ນ້ອງມະນາວ ດຸໝັ່ນເອົາເດີ ເຮັດເອົາເດີ ຕື່ນເດິກລຸກເຊົ້າ ບໍ່ໃຫ້ຢູທູບບອກຕະຫຼອດ ບໍ່ໃຫ້ເຮັດຕໍ່ໜ້າກ້ອງເນາະ ແຕ່ວ່າຄວາມຈິງກະ ນ້ອງກະບໍ່ໄດ້ເຮັດຕໍ່ໜ້າກ້ອງ ແຕ່ວ່ານ້ອງມະນາວນະ ຖ້າມີຄົນພາເຮັດນະ ນ້ອງກະເຮັດ ພີ່ນ້ອງເອີຍເນາະ ຕູ້ຄຳເຄີຍພາເຮັດ ເພິ່ນກະເຮັດ ພີ່ນ້ອງ ແຕ່ຊິໃຫ້ເຮັດຄືຄົນປົກກະຕິນີ້ກະບໍ່ໄດ້ເນາະ ເພາະວ່ານ້ອງເພິ່ນກະເປັນຜູ້ຍິງ ແລ້ວກະມີຄວາມເມື່ອຍລ້າ ກິນຢູກກິນຢາ ເຮົາກະເຂົ້າໃຈໂຕນີ້ ພີ່ນ້ອງເອີຍເນາະ ເອົາ ບໍ່ເວົ້າຫຼາຍ ພີ່ນ້ອງ ເປັນຈັ່ງໃດກະຄືເກົ່າເນາະ. ກ່າວທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາເຈີກັບຕູ້ຄຳມື້ນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ. ຜູ້ໃດທີ່ວ່າເປັນ FC ນ້ອງມະນາວເນາະ ຜູ້ໃດທີ່ຖາມຫານ້ອງມະນາວ ຜູ້ໃດທີ່ຄິດຮອດນ້ອງມະນາວຢູ່ເນາະ ຕູ້ຄຳກະຈະພາທຸກຄົນໄປເບິ່ງໄປຊົມເນາະ ນ້ອງມະນາວ ວ່າທຸກມື້ນີ້ເພິ່ນເປັນຈັ່ງໃດເນາະ ພີ່ນ້ອງເນາະ. ຕູ້ຄຳກໍໄດ້ເຫັນທາງຊ່ອງສາວບາງເພິ່ນ ພີ່ນ້ອງເອີຍເນາະ ເພາະວ່າສາວບາງເພິ່ນເນີ້ຍ ຢູ່ເຮືອນເພິ່ນນີ້ຕິດທາງ ໃນໝູ່ບ້ານນະຕິດທາງເນາະ ຄົນກາຍໄປໄປມາ ໄປຫັ້ນໄປນີ້ກໍຊິເຫັນ ພີ່ນ້ອງເອີຍເນາະ. ເພິ່ນກໍໄດ້ເຫັນນ້ອງມະນາວຍ່າງຂຶ້ນມາ ພີ່ນ້ອງເອີຍເນາະ. ຕ້ອງບອກກ່ອນນະພີ່ນ້ອງເນາະ ເລື່ອງນີ້ກະບໍ່ໄດ້ອອກມາວ່າອີ່ຫຍັງເນາະ ຄືທຸກຄົນເນາະ FC ທີ່ຮັກແພງນ້ອງມະນາວ ທີ່ຍັງຖາມຫານ້ອງມະນາວເນາະ ຕູ້ຄຳກໍເລີຍນຳຄລິບທີ່ສາວບາງເພິ່ນໄດ້ອັບເດດລົງ ມາຣີແອັກຊັນໃຫ້ FC ໄດ້ເບິ່ງອີກກັນອີກເທື່ອໜຶ່ງເນາະ. ຄືຕອນນີ້ເນາະ ລ່າສຸດທີ່ເຫັນສາວບາງເອົາລົງນີ້ ນ້ອງມະນາວຕອນນີ້ກະຄືວ່າເຂົ້າກິນເບິດວ່າຊັ້ນເນາະ ຕາມທີ່ນ້ອງມະນາວໃຫ້ສຳພາດສາວບາງໄດ໋ພີ່ນ້ອງ. ຫຸງເຂົ້າເຈົ້າກິນເທື່ອລະໜ້ອຍວ່າຊັ້ນເນາະ ກະເລີຍຈະເດີນທາງໄປນາບ້ານຮ້າງ ພີ່ນ້ອງເອີຍເນາະ. ນາບ້ານຮ້າງນີ້ກໍຄືຢູ່ພຸ້ນແຫຼະ ເດີ່ນແປນ ຄືທາງອອກໄປໃນເມືອງ ຫຼື ອອກໄປເຊໂນ ຄືທາງອອກພຸ້ນແຫຼະເນາະ. ເພາະວ່າທາງສາວມຸກດາ ຫຼືວ່າບ່າວຖາວອນ ກໍຄືບ່າວເປຫັ້ນແຫຼະ ພີ່ນ້ອງເອີຍເນາະ. ຕູ້ຄຳນີ້ຮູ້ຈັກເພິ່ນວ່າເປ ວ່າເປັນຫຼານຕູ້ຄຳເດ້ ຮູ້ຈັກເພິ່ນໃຊ້ຊື່ຖາວອນໃນຊ່ອງຢູທູບ ພີ່ນ້ອງເອີຍເນາະ. ເຊິ່ງໄລຍະທາງອອກໄປພຸ້ນຫັ້ນກໍ ໂອ້ ໄກເຕີບເດ້ ພີ່ນ້ອງເອີຍເນາະ ໄກເຕີບ 1 ກິໂລ 2 ກິໂລພຸ້ນບໍ່ຈັກເນາະ ໄກເຕີບ ພີ່ນ້ອງເອີຍ. ຍ່າງອອກໄປ ຖ້າວ່າມີລົດຖອກລົດໄຖກະໃຫ້ລຽກ ກາບຂໍໂທດຂໍອະໄພນຳພີ່ນ້ອງ ເປັນຫວັດລົງຄໍ ແຕ່ກໍດີຂຶ້ນແລ້ວລະ. ຖ້າວ່າມີລົດຖອກລົດໄຖເນາະ ຄົນໃນໝູ່ບ້ານອອກໄປກະໃຫ້ລຽກ ແລ້ວກໍຂໍນັ່ງໄປນຳເພິ່ນວ່າຊັ້ນເນາະ ສາວບາງແນະນຳຫັ້ນນະພີ່ນ້ອງ. ຖ້າວ່າໄປເຮັດຫຍັງ ສາວມຸກດາບອກໃຫ້ໄປຫາບໍ່ ບໍ່ ເພິ່ນວ່າເນາະ ເພິ່ນກະໄດ້ເຈີສາວບາງ ໄດ້ເຈີສາວມຸກດາຢູ່ຕະຫຼາດນັດວ່າຊັ້ນເນາະ. ນ້ອງມະນາວລົງໄປຂາຍໜໍ່ໄມ້ຢູ່ຕະຫຼາດນັດ ກໍເລີຍເຈີສາວມຸກດາ ພີ່ນ້ອງເອີຍເນາະ. ນ້ອງມະນາວກະ າໜໍ່ໄມ້ຂາຍພີ່ນ້ອງເອີຍເນາະ ໄດ້ແສນກວ່າກີບພີ່ນ້ອງເອີຍ. ກໍເລີຍເຈີສາວມຸກດາວ່າ ສາວມຸກດາເລີຍວ່າຢາກກິນໝາກຄໍ້ ຢາກກິນໝາກຄໍ້ ນ້ອງມະນາວກໍເລີຍຖືໂອກາດນີ້ເນາະ ເອົາໝາກຄໍ້ໄປໃຫ້ ແລ້ວກໍຊິໄປໃຫ້ທາງສາວມຸກດາຖ່າຍຄລິບນຳ ເພິ່ນວ່າເນາະ ເພື່ອທາງມີຜູ້ໃຫຍ່ ເພື່ອທາງຜູ້ໃຫຍ່ໃຈດີໃຈບຸນຂອງສາວມຸກດາເນີ້ຍ ໄດ້ເຫັນຄລິບຂອງນ້ອງມະນາວ ອີ່ໂຕນສົງສານ ແລ້ວກໍຊ່ອຍຊື້ເຂົ້າຊື້ນ້ຳໃຫ້ນ້ອງມະນາວແດ່ ອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ. ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ໄປຫາຕູ້ສິດ ຫຼືວ່າທຸກຄົນເນາະ ກະຕູ້ສິດລາວກໍບໍ່ຄ່ອຍຢູ່ພີ່ນ້ອງ ລາວກໍອອກໄປເຮັດວຽກເຮັດງານລາວຄືເກົ່າຫັ້ນແຫຼະ ກັບບ່າວວຽງໄຊກະເນາະ. ຄືໄປຖ່າຍງານຖ່າຍຄລິບນີ້ກໍໄປແຕ່ເຊົ້າ ໄປແຕ່ເຊົ້າ. ຖ້ານ້ອງມະນາວນີ້ຢາກເຈີ ກໍຄືຊິໄດ້ຍາກເຕີບຢູ່ ເພາະວ່າເພິ່ນໄປແຕ່ເຊົ້າເດ້. ອີກຢ່າງກໍນ້ອງມະນາວຄືເວົ້າແຫຼະ ລາວວ່າໄປຫາໜໍ່ໄມ້ກໍບໍ່ທັນເຂົາ ເຮົາໄປສວຍລາວວ່າເນາະ ເຮົາຕ້ອງໄປແຕ່ເຊົ້າພີ່ນ້ອງເອີຍ ຕື່ນເດິກລຸກເຊົ້າເນາະ. ກະເປັນກຳລັງໃຈໃຫ້ເນາະພີ່ນ້ອງເນາະ ເປັນກຳລັງໃຈໃຫ້ນ້ອງມະນາວ. ກະອີກບໍ່ດົນດອກເນາະ ອີກບໍ່ດົນ ອີກ 4-5 ເດືອນບໍ ຮອດບໍ່ພີ່ນ້ອງ? ກະຊິໄດ້ກ່ຽວເຂົ້າເນາະ ກະອາດຊິໄດ້ກິນເຂົ້າໃໝ່ ນ້ອງມະນາວເອີຍ ເປັນກຳລັງໃຈໃຫ້ ອົດໃຈລໍເນາະ. ຕອນນີ້ເຮົາກະພໍຫາຫຍັງໄດ້ ເອົາຫຍັງໄປຄ້າຂາຍໄດ້ກໍເອົາໄປກ່ອນເນາະ ເພື່ອຈຸນເຈືອຊີວິດຄອບຄົວໄປຫັ້ນແຫຼະ. ເພາະວ່າຄືເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຕົນເປັນທີ່ເພິ່ງແຫ່ງຕົນເນາະ ນີ້ແຫຼະ ທຸກສິ່ງທຸກຢ່າງທີ່ຕູ້ຄຳ ຕູ້ສິດ ສາວກຶມ ທຸກຄົນເນາະ ທຸກຊ່ອງທີ່ເຂົ້າໄປຖ່າຍ ໄດ້ບອກໄດ້ເຕືອນນ້ອງມະນາວ ໄດ້ໃຫ້ຄຳແນະນຳທຸກໆຢ່າງວ່າ ເພິ່ນມາຊ່ອຍເຈົ້າເນີ້ຍ ເພິ່ນບໍ່ໄດ້ຊ່ອຍຕະຫຼອດໃດ ນ້ອງມະນາວ ດຸໝັ່ນເອົາເດີ ເຮັດເອົາເດີ ຕື່ນເດິກລຸກເຊົ້າ ບໍ່ໃຫ້ຢູທູບບອກຕະຫຼອດ ບໍ່ໃຫ້ເຮັດຕໍ່ໜ້າກ້ອງເນາະ. ແຕ່ວ່າຄວາມຈິງກະ ນ້ອງກໍບໍ່ໄດ້ເຮັດຕໍ່ໜ້າກ້ອງ ແຕ່ວ່ານ້ອງມະນາວນະ ຖ້າມີຄົນພາເຮັດນະ ນ້ອງກໍເຮັດພີ່ນ້ອງເອີຍເນາະ. ຕູ້ຄຳເຄີຍພາເຮັດ ເພິ່ນກໍເຮັດພີ່ນ້ອງ ແຕ່ຊິໃຫ້ເຮັດຄືຄົນປົກກະຕິນີ້ກໍບໍ່ໄດ້ເນາະ ເພາະວ່ານ້ອງເພິ່ນກໍເປັນຜູ້ຍິງ ແລ້ວກໍມີຄວາມເມື່ອຍລ້າ ກິນຢູກກິນຢາ ເຮົາກໍເຂົ້າໃຈໂຕນີ້ພີ່ນ້ອງເອີຍເນາະ. ເອົາ ບໍ່ເວົ້າຫຼາຍພີ່ນ້ອງ ເປັນຈັ່ງໃດກະຄືເກົ່າເນາະ ເປັນກຳລັງໃຈໃຫ້ ສູ້ຕໍ່ໄປເນາະ. ທີ່ຜ່ານມາເຮົາກະຍັງຢູ່ໄດ້ ຕູ້ຄຳກະຄືເກົ່າຫັ້ນແຫຼະ ຖ້າມີກະຊ່ອຍເຫຼືອຄືເກົ່າເນາະ. ແຕ່ຕອນນີ້ຕູ້ຄຳກະຄືວ່າແຫຼະທຸກຄົນເອີຍ ສູ້ຊົນໄປເນາະ. ເອົາ ໄປພີ່ນ້ອງເອີຍ ໄປເບິ່ງຄລິບນຳກັນ ສາວບາງໃຫ້ສຳພາດນ້ອງມະນາວວ່າຈັ່ງໃດເນາະ. ເອົາ ກ່ອນໄປກະຂໍຂອບບຸນຂອບຄຸນ FC ຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດ Subscribe ໃຫ້ຕູ້ຄຳ ແລະທີ່ສຳຄັນເນາະ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳ. ຂອບບຸນຂອບຄຸນຫຼາຍໆພີ່ນ້ອງເນາະ. ສຳລັບຄລິບນີ້ຊິເປັນຈັ່ງໃດກະໄປເບິ່ງໄປຊົມນຳກັນເນາະ. Let's go ລຸຍ. ມີທຸລະປະປັງນຳສາວວັນຄັດນະ. ໄປເພິ່ນຖ່າຍຄລິບນີ້ແຫຼະ. ເພິ່ນບໍ່ໄດ້ບອກ ແຕ່ໃຫ້ເຈົ້າຫາກໄປ. ໄປ. ແຕ່ວ່າເພິ່ນສັ່ງ ມີເຂົ້າກິນ ເພິ່ນຖ່າຍຄລິບອັນ. ດຽວມີຜູ້ຊ່ວຍ. ອັນເຈົ້າໄປຫາຢືມເງິນ ອັນແມ່ເຈົ້າຮູ້ຢູ່ບໍ່? ຮູ້ຢູ່. ເພິ່ນກໍບໍ່ມີໃຫ້ເນາະ. ເພິ່ນຢູ່ເຮືອນໄຄຢູ່ດອກເນາະ ອັນສາວວັນຄຳກໍໄດ້. ເບິດເຂົ້າກິນແດ່ຕິມະນາວ? ບໍ່ມີເຂົ້າກິນ. ຫຸງເຂົ້າເຈົ້າກິນເທື່ອລະໜ້ອຍ. ເຂົ້າເຈົ້າກໍເບິດແລ້ວ ເຂົ້າເຈົ້າກໍບໍ່ມີ. ຢາບໍ່ ມາຂໍຢາຢູ່ນະ ມາຂໍ. ມາຂໍໄປໃຫ້ເພິ່ນເລີຍ. ບອກແລ້ວບໍ່ຕາເຖົ້ານະ? ບອກແລ້ວ ລາວໄປນາທະ. ໄປຢູ່ຄ່ຳບໍ່? ບໍ່ນະ ກະທ່ຽງມາແຫຼະ. ໄກຊ່ຳເນາະ. ກໍເລີຍຄຳວ່າເຫັນລົດໄຖຄົນກໍລັດຂຶ້ນ ພົບເພິ່ນຢູ່ຕະຫຼາດຕິ. ໄດ້ຫຼາຍປານໃດຂາຍໜໍ່ໄມ້ມື້ເຊົ້ານີ້? ໄດ້ເງິນ 130,000. ກິນບໍ່ໝາກເຂັງນະ ຄັນຊື້ໝາກເຂັງຊັ້ນ? ກິນ. ອ້າວ ກັບມາແຕ່ຕະຫຼາດນັດ ບໍ່ໄດ້ເຫັນນ້ອງມະນາວ ບັດນີ້ໄປໃສອີກເດ້? ໄປໃສບັດນີ້? ນີ້ນະລູກຄຳ ອ້າຍວັນຄຳ ໄປກະຊ່ວຍພຸ້ນ ແຊ່ເສື້ອໄວ້ເຕັມກະລະມັງຢູ່. ມັນບອກ ອັນນະ ລາວບອກໄປຫຍັງນະ? ໄປກະດິນຊື່ນະ. ລາວບອກບໍ່? ບໍ່ໄດ້ບອກນະ. ບໍ່ໄດ້ບອກ ຫາກໄປ ໄປ ໄປກະຊ່ວຍພຸ້ນ ຊັກເສື້ອກ່ອນ ຢ້ານວ່າມັນແດດ. ໄປ ມາພີ້ ຊ່ວຍພຸ້ນ. ລາວຊິຢູ່ເຮືອນນີ້ບໍ່? ສະບາຍດີ. ສະບາຍ ຢູ່ແລ້ວວະ. ເອົາລູກເອີຍ ໄປໃສ? ຕາເຖົ້າໄປເຮັດງານນະບໍ່? ມີເຂົາ. ອ້າວ ຄືໄປປະລາວຊັ້ນ ບໍ່ມີວຽກມີງານ ໄປຫາດິນ ໄປ ຄິດວ່າມີທຸລະປະປັງນຳສາວວັນຄຳນະ. ໄປ ເພິ່ນຖ່າຍຄລິບນີ້ແຫຼະ. ເພິ່ນບໍ່ໄດ້ບອກ ແຕ່ໃຫ້ເຈົ້າຫາກໄປ. ໄປ ຫຼືວ່າເພິ່ນສັ່ງ ມີເຂົ້າກິນ ເພິ່ນຖ່າຍຄລິບ. ດຽວມີຜູ້ຊ່ວຍ. ອັນເຈົ້າໄປຫາຢືມເງິນນັ້ນ ແມ່ເຈົ້າຮູ້ຢູ່ບໍ່? ຮູ້ຢູ່. ເພິ່ນກໍບໍ່ມີໃຫ້ເນາະ. ເພິ່ນຢູ່ເຮືອນໄຄຢູ່ດອກເນາະ ອັນສາວວັນຄຳກໍໄດ້. ເບິດເຂົ້າກິນແດ່ຕິມະນາວ? ບໍ່ມີເຂົ້າກິນ. ຫຸງເຂົ້າເຈົ້າກິນເທື່ອລະໜ້ອຍ. ເຂົ້າເຈົ້າກໍເບິດແລ້ວ ເຂົ້າເຈົ້າກໍບໍ່ມີ. ເພິ່ນວ່າຢາບ້ອມຄໍ ຢາຢູ່ນະ ຄໍ ມາຂໍໄປໃຫ້ເພິ່ນເລີຍ. ບອກແລ້ວບໍ່ຕາເຖົ້ານະ? ບອກແລ້ວ ລາວໄປນາທະ. ໄປຢູ່ຄ່ຳບໍ່? ບໍ່ນະ ກະທ່ຽງມາ. ໄກຊ່ຳເນາະ. ກໍເລີຍຄຳວ່າເຫັນລົດໄຖຄົນກະລັດຂຶ້ນ ພວກເພິ່ນຢູ່ຕະຫຼາດຕິ. ໄດ້ຫຼາຍປານໃດຂາຍໜໍ່ໄມ້ມື້ເຊົ້ານີ້? ໄດ້ເງິນ 130,000. ກິນບໍ່ໝາກເຂັງນະ ຄັນຊື້ໝາກເຂັງຊັ້ນ? ກິນ. ມັດເທົ່າໃດນະ? ມັດລະ 5,000. ໄມ້ໄລ່ເນາະ. ຄຳພູດໄມ້ໄລ່. ໄດ້ເທົ່າໃດຂາຍໜໍ່ໄມ້ເຊົ້ານີ້? 130,000. 130,000 ແນ່ ເປັນແຕ່ປວດຢູ່ເດ້ແຫຼະ. ຄັນວ່າມີລົດມີ ຄັນວ່າມີລົດມີຫຍັງ ຍັງວ່າໄປຂາຍຕະຫຼາດແລງເນາະ. ຕະຫຼາດແລງໄດ້ຂາຍຢູ່ມັດ 4,000 ເນາະ. ໄດ້ເບິດຢູ່ມັດ 4,000 ນີ້ ສວຍວ່າເຮົາຂາຍມັດ 5,000 ໜຶ່ງ. ໄປອີກບໍ່ມື້ອື່ນນະ? ໄປຫາໜໍ່ໄມ້ມາຂາຍຕະຫຼາດນັດນະ. ໄປຫາໄມ້ໄລ່ວ່າ. ມາຂາຍດິບເອົາວ່າ. ໄດ້ຂາຍຢູ່ບໍ່? ຂາຍໄມ້ດິບໃສ່ເນາະ. ໄດ້ຂາຍແຫຼະ. ໃຫ້ເຊັນ ໃຫ້ເບິດແຫຼະ. ຂອບໃຈ ເອົາໄວ້ພູດໜຶ່ງກັນ ພູດນັ້ນກັນກິນນະ. ກິນກັນຊະ. ໄປກັບຕາເຖົ້ານະ ໄປຫາໜໍ່ໄມ້ນະ. ແມ່ນ. ໄປແລ້ວບໍ່ທັນຄົນມື້ນະ. ໄປກໍໄດ້ກັບເຂົາໝຸ່ນເບິດ. ເຮົາໄປຊ່ວຍເດ້. ໄປເຊົ້າທັນຢູ່ ຕໍ່ປີນະ. ຄົນຫາໜໍ່ໄມ້ຫຼາຍຊ້ຳເນາະ. ຄົນໄປເລື້ອຍ. ມື້ນີ້ນະ ເຂົາຊິໄປຫາອີກ. ແຊບບໍ່? ແຊບຢູ່. ມັນປວດຟັນ ກິນກໍບໍ່ໄດ້ນັ້ນປານໃດ ຫາກແຕ່ແຊບຢູ່. ໄປແລ້ວແມ່ນເດີ. ໄປ ເດີນທາງປອດໄພ. ພຸ້ນແຫຼະ ເຫັນລົດຄົນກໍລັດຂີ່. ລົດຄົນເນາະ. ມີຢູ່ດອກ. ໄປເດ້ ໄປນາສາວັນຄຳ ນ້ອງມະນາວ. ເພິ່ນວ່າບໍ່ມີເຂົ້າກິນ. ໂອເຄ ທຸກຄົນ ຕັດພາບມາກະຢູ່ກັບຕຸຄຳຄືເກົ່າເນາະ. ຢູ່ໃນຫ້ອງຄືເກົ່າພີ່ນ້ອງເອີຍ. ກັບພາບເກົ່າໆຫັ້ນແຫຼະ ກະເບິ່ງໜັງ. ກະເປັນຈັ່ງໃດທຸກຄົນ? ເພິ່ນໃຫ້ສຳພາດເນາະ ເພິ່ນກໍມີແນວໄວ້ຝາກສາວມຸກດາ ກໍຄືໝາກເຄາະພີ່ນ້ອງເອີຍເນາະ. ທາງພີ່ນ້ອງຝັ່ງໄທເຮົາເອີ້ນອີ່ຫຍັງພີ່ນ້ອງ? ໝາກເຄາະ ເປັນໝາກເຄາະ ເປັນສົ້ມ ເປັນສົ້ມ ເປັນຂອງປ່ຽວເນາະ ຊຶ່ງມັນຈະເກີດປີໜຶ່ງມີຄັ້ງໜຶ່ງ ຈະເກີດຄັ້ງໜຶ່ງ ຊ່ວງລະດູທຳໄຮ່ທຳນານີ້ແຫຼະເນາະ. ຊ່ວງຕຸຄຳເມືອກະຍັງໄດ້ກິນຢູ່ພີ່ນ້ອງເອີຍເນາະ. ແຕ່ວ່າກະກິນກະບໍ່ໄດ້ກິນຫຼາຍຄືເກົ່າແລ້ວ. ເພາະຫຍັງ? ເພາະວ່າສັງຂານຂອງເຮົານີ້ມັນບໍ່ຄືເກົ່າເນາະ. ແຕ່ກ່ອນນີ້ ໂອ້ຍ ພີ່ນ້ອງເອີຍ ເລື່ອງສົ້ມນີ້ທີໜຶ່ງໂລດ ຕຸຄຳນີ້ ກິນບໍ່ໄດ້ວ່າໃຫ້ພໍວ່າຢາກກິນຈົນອີ່ມ ກິນຈົນຂີ້ແຕກຂີ້ແຕນ ພີ່ນ້ອງເອີຍເນາະ. ກາບຂໍອະນຸຍາດນຳ ຕູ້ຄຳກິນອີ່ຫຼີເດ້ ກິນສົ້ມແຕ່ກີ້ນະເນາະ. ດຽວນີ້ບໍ່ ພີ່ນ້ອງ ແມ່ນຄວາມເພິ່ນເວົ້າເນາະ ເຖົ້າໂອໄປແລ້ວ ຍາມເມື່ອຍໆ ຂຶ້ນນຳໄຮ່ນຳນາ ຕ້ອງນອນພັກກ່ອນຈັ່ງກິນເຂົ້າ ຈັ່ງມີແຮງ ເພິ່ນວ່າ. ຕອນຍັງນ້ອຍຍັງໜຸ່ມຫຳໃສ ໂຍກຂຶ້ນມານີ້ແລ່ນໃສ່ເຂົ້າໃສ່ນ້ຳເລີຍວ່າຊັ້ນ ມີແຮງຍາວວ່າຊັ້ນເນາະ. ເຮົາກໍຮູ້ສຶກວ່າຊິແມ່ນຄວາມເພິ່ນໃດ໋ ຫົວເຂົ່າຫົວຂາກໍເລີ່ມປວດແລ້ວເດ້ ພີ່ນ້ອງເອີຍເນາະ. ເຂົ້າຫຼັກສາມແຫຼະ ຕູ້ຄຳກໍໄດ້ 31 ປີນີ້ເນາະ ພີ່ນ້ອງເນາະ. 31 ປີນີ້ ເຕັມເປະເລີຍ 31 ກໍຖືວ່າ ໂອ້ ເຄິ່ງຄົນແລ້ວ ພີ່ນ້ອງ ຄອດແລ້ວເນາະ. ຍັງບໍ່ມີອີ່ຫຍັງເປັນຊິ້ນເປັນອັນເລີຍ ພີ່ນ້ອງເອີຍ ມີແຕ່ຫາກິນໄປວັນໆເນາະ. ກະບໍ່ຕ່າງຫຍັງດອກກັບນ້ອງມະນາວກໍໄດ້ ພີ່ນ້ອງເອີຍເນາະ. ພຽງແຕ່ວ່າຕູ້ຄຳກະດີ້ນລົນ ບໍ່ໄດ້ຢູ່ກັບທີ່ເນາະ. ຕູ້ຄຳກໍໄປຫາຢືມເງິນຢືມຄຳຄືກັນກັບນ້ອງມະນາວນີ້ແຫຼະ ທຸກຄົນເອີຍ. ຢືມນຳພໍ່ ລົງໄປຢືມຢູ່ວັດເນາະ. ຕູ້ຄຳກໍຢືມ ເຄີຍຢືມຄືກັນ ພີ່ນ້ອງເອີຍເນາະ. ເອົາ ກະປະມານນັ້ນແຫຼະທຸກຄົນເອີຍ. ນ້ຳໄດ້ນັ້ນ ມັນກິນໄດ້ນະ ໝໍເພິ່ນບໍ່ໃຫ້ກິນຫຼາຍນ້ຳ. ຄືຈັ່ງຊີ້ພີ່ນ້ອງເອີຍເນາະ ປະມານແບບຄືຕູ້ຄຳວ່າຫັ້ນແຫຼະ. ຕູ້ຄຳກໍເຄີຍລົງໄປຢືມນຳຍາພໍ່ ກໍຢືມຄືກັນ ຢືມ 5000 ແທນ 6000 ພີ່ນ້ອງເອີຍ. ກໍດີ້ນລົນຄືກັນ ພຽງແຕ່ວ່າເຮົາຕ່າງກັນທີ່ວ່າເຮົາບໍ່ຢູ່ຊື່ໆເນາະ. ຕູ້ຄຳບັດຄົນສູ້ພີ່ນ້ອງ ສູ້ຊີວິດນະ ສູ້ກວ່ານ້ອງມະນາວເນາະ. ຕູ້ຄຳກໍບໍ່ໄດ້ມີອີ່ຫຍັງເປັນຊິ້ນເປັນອັນຄືກັນແຫຼະ ນ້ອງມະນາວເອີຍເນາະ ບໍ່ຕ່າງກັນດອກ. ພຽງແຕ່ວ່າເປັນກຳລັງໃຈໃຫ້ ແລະ ຕູ້ຄຳກໍເຂົ້າໃຈດີ ຕູ້ຄຳກໍຄືກັນ ບໍ່ເຄີຍມີເຂົ້າມີນ້ຳ ມີໄຮ່ມີນາດອກ ບໍ່ເຄີຍ ເຄີຍຂໍເຂົ້າຂໍນ້ຳກິນຄືກັນເນາະ. ພໍ່ແມ່ກະດີ້ນລົນເນາະ ຊີວິດເຮົາມັນບໍ່ຄືກັນ ຄົນຕ່າງນັ້ນດີ້ນລົນຄືກັນເບິດພີ່ນ້ອງເອີຍເນາະ. ເອົ້າ ແຮງເວົ້າແຮງຍາວພີ່ນ້ອງເອີຍເນາະ ເວົ້າຄວາມເກົ່າຄວາມຫຼັງ ເວົ້າມາມັນກະເສົ້າພີ່ນ້ອງເອີຍເນາະ. ມີແຕ່ມັນຜ່ານໄປແລ້ວ ກະມີແຕ່ເປັນກຳລັງໃຈໃຫ້ນ້ອງມະນາວຕໍ່ໄປ ສູ້ຢ່າທໍ້ເນາະ. ເຮົາເຮັດອັນໃດທີ່ມັນໄດ້ ຄືຫາໜໍ່ໄມ້ຂາຍໄດ້ເງິນກະຫາຂາຍ ຫາໄດ້ສີ່ຫ້າແສນ ຫົກແສນ ກໍຊື້ເຂົ້າໄວ້ ເຂົ້າສານເນາະພີ່ນ້ອງ ຫຼືໄວ້ຫຼາຍກໍເກັບໄວ້ ໄວ້ໃຊ້ຄອບຄົວພີ່ນ້ອງເອີຍ. ມີແຕ່ວ່າປະມານນີ້ບາດນີ້ເນາະ ຈັ່ງໃດເຮົາກໍຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງເນາະ. ສຳລັບຄລິບນີ້ ຕູ້ຄຳກໍຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປ. ຂໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້. ສຳລັບຄລິບນີ້ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.